ຂ້າພະເຈົ້າຄິດວ່າ ກອງປະຊຸມຄັ້ງນີ້ນີ້ ມີຄວາມໝາຍຄວາມສຳຄັນທີ່ສຸດຕໍ່ພັກລັດຖະບານຂອງລາວເຮົາ ກໍຄືສະພາແຫ່ງຊາດ ໃນການຕິດຕາມກວດກາ ແລະ ຈະຊຸກຍູ້ວຽກງານດັ່ງກ່າວໃຫ້ປະສົບຜົນສຳເລັດອັນຈົບງາມ ທາງດ້ານການຈັດຕັ້ງປະຕິບັດຕົວຈິງ ແລະ ນິຕິກຳ. ບົດຮຽນຂອງບັນດາທ່ານທີ່ພວກເຮົາຕັ້ງເປັນຫົວຂໍ້ຂຶ້ນມານີ້ 14 ຫົວຂໍ້ນີ້ ພວກເຮົາເຫັນວ່າມີຄວາມໝາຍຄວາມສຳຄັນທີ່ສຸດ ແລະ ພວກເຮົາຈະໄດ້ເນື້ອໃນ ແລ້ວກະເຂົ້າເຖິງເນື້ອໃນນັ້ນ ແລ້ວກະຈະເຫັນພາບວ່າບ່ອນນັ້ນຄວນຈະໄດ້ຮັບການແກ້ໄຂ ແລະ ປັບປຸງ. ຂ້າພະເຈົ້າຂໍຕາງໜ້າໃຫ້ແກ່ລັດຖະບານນັ້ນແຫຼະ ກໍຄືສະພາແຫ່ງຊາດ ຄືກຳມາທິການວັດທະນະທຳສັງຄົມ ແລະ ທຸກພາກສ່ວນ ພວກເຮົາຈະບໍ່ປະປ່ອຍໃຜໄວ້ຢູ່ຂ້າງຫຼັງ. ພວກເຮົາຈະພ້ອມກັນໄປຂ້າງໜ້າ ສ້າງຄວາມເຂັ້ມແຂງ ພັດທະນາອົງການ ແລະ ກໍບຸກຄະລາກອນພວກເຮົາຢ່າງຕໍ່ເນື່ອງ. ໂດຍສະເພາະວຽກງານປະກັນສັງຄົມນີ້ ຈະພ້ອມກັນຮ່ວມມື ແລະ ພວກເຮົາຈະບຸກທະລຸໃຫ້ສັງຄົມຂອງລາວໜ້າຢູ່ ແລະ ເຂົ້າເຖິງການປະກັນສັງຄົມ ແລະ ສຸຂະພາບ.